ສຽງໄກ່ຂັນກ້ອງໄປທົ່ວປ່າດົງ, ແສງຕາເວັນຍາມເຊົ້າສ່ອງລົງມາຖືກຍອດໄມ້. ຄູອາທິດຕື່ນນອນແຕ່ເຊົ້າດ້ວຍຄວາມກະຕືລືລົ້ນ. ມື້ນີ້ເປັນມື້ທຳອິດທີ່ລາວຊິໄດ້ເດີນທາງໄປສູ່ບ້ານຫ່າງໄກ. ລາວຫາກໍຮຽນຈົບຄູມາໃໝ່ໆ, ເຕັມປ່ຽມໄປດ້ວຍພະລັງໜຸ່ມ ແລະ ຄວາມຝັນທີ່ຈະນຳຄວາມຮູ້ໄປສູ່ເດັກນ້ອຍໃນເຂດຫ່າງໄກສອກຫຼີກ. ລົດກະບະເກົ່າໆທີ່ທາງຫ້ອງການສຶກສາທິການ ແລະ ກິລາເມືອງໄປສົ່ງລາວນັ່ງໄປນັ້ນ ແລ່ນຝ່າເສັ້ນທາງທີ່ຂຸຂະ, ເຕັມໄປດ້ວຍຂີ້ຕົມ ແລະ ກ້ອນຫີນ. ສອງຂ້າງທາງເປັນປ່າໄມ້ທີ່ອຸດົມສົມບູນ, ແຕ່ກໍມີຮ່ອງຮອຍການຕັດໄມ້ທຳລາຍປ່າຢູ່ທົ່ວໄປ. ຄູອາທິດໄດ້ແຕ່ນັ່ງເບິ່ງວິວຂ້າງນອກດ້ວຍຄວາມຄິດຫຼາຍຢ່າງ. ລາວເຄີຍໄດ້ຍິນເລື່ອງຄວາມລຳບາກຂອງຄູອາຈານເຂດຊົນນະບົດ, ແຕ່ລາວກໍບໍ່ຄິດວ່າຊິໄດ້ມາພົບເຫັນກັບຕົນເອງໃນມື້ນີ້. ຫຼັງຈາກເດີນທາງເກືອບຕະຫຼອດມື້, ລົດກະບະກໍໄດ້ຈອດລົງທີ່ໝູ່ບ້ານນ້ອຍໆແຫ່ງນີ້. ໝູ່ບ້ານນີ້ຕັ້ງຢູ່ແຄມຫ້ວຍ, ມີເຮືອນໄມ້ທີ່ປູກແບບງ່າຍໆບໍ່ຫຼາຍຫຼັງ. ຄູອາທິດໄດ້ຮັບການຕ້ອນຮັບຢ່າງອົບອຸ່ນຈາກອາຈານເພັດ, ຫົວໜ້າໂຮງຮຽນ ແລະ ຊາວບ້ານທີ່ຍິ້ມແຍ້ມແຈ່ມໃສ. ເຂົາເຈົ້າພາຄູອາທິດໄປທີ່ເຮືອນພັກຄູ, ເຊິ່ງເປັນເຮືອນໄມ້ເກົ່າໆທີ່ຢູ່ຕິດກັບໂຮງຮຽນ. ມື້ທຳອິດທີ່ໄດ້ສອນ, ຄູອາທິດຮູ້ສຶກຕື່ນເຕັ້ນຫຼາຍ. ເດັກນັກຮຽນຕາໃສຊື່ ເຕັມໄປດ້ວຍຄວາມຢາກຮູ້ຢາກເຫັນ. ແຕ່ສິ່ງທີ່ລາວສັງເກດເຫັນຄື ມີນັກຮຽນມາຮຽນໜ້ອຍກວ່າທີ່ຄາດໄວ້ຫຼາຍ. ຫຼັງຈາກໄດ້ລົມກັບອາຈານເພັດ, ລາວກໍໄດ້ຮູ້ວ່າເດັກນ້ອຍຫຼາຍຄົນບໍ່ໄດ້ມາໂຮງຮຽນດ້ວຍເຫດຜົນທີ່ຊັບຊ້ອນກວ່າທີ່ຄິດ. ບໍ່ແມ່ນແຕ່ເລື່ອງຕ້ອງໄປຊ່ວຍວຽກເຮືອນ ຫຼື ຄວາມຍາກຈົນ, ແຕ່ພໍ່ແມ່ຫຼາຍຄົນເຊື່ອໃນສິ່ງງົມງວາຍທີ່ສືບທອດກັນມາ, ເຮັດໃຫ້ມອງຂ້າມຄວາມສຳຄັນຂອງການສຶກສາ. ບາງຄອບຄົວເຊື່ອວ່າການຮຽນໜັງສືຫຼາຍໄປຊິເຮັດໃຫ້ລືມຮາກເຫງົ້າ. ບາງເຮືອນກໍຖືເລີກຍາມທີ່ບໍ່ດີຕໍ່ການສົ່ງລູກໄປໂຮງຮຽນ. ເມື່ອຮູ້ແນວນີ້, ຄູອາທິດຄິດວ່າວຽກຂອງລາວບໍ່ໄດ້ມີແຕ່ການສອນໜັງສືໃນຫ້ອງຮຽນ, ລາວຈະຕ້ອງເຮັດໜ້າທີ່ລະດົມນັກຮຽນຢ່າງຈິງຈັງ ແລະ ຕ້ອງຜະເຊີນໜ້າກັບຄວາມເຊື່ອເກົ່າໆທີ່ຝັງຮາກເລິກໃນຊຸມຊົນ. ທຸກໆແລງຫຼັງເລີກຮຽນ, ຂະນະທີ່ຕາເວັນເລີ່ມຄ້ອຍຄ່ຳ, ຄູອາທິດຊິອອກຍ່າງໄປຕາມເຮືອນຕ່າງໆໃນໝູ່ບ້ານ. ລາວບໍ່ໄດ້ແຕ່ເຄາະປະຕູເຮືອນເພື່ອຊວນເດັກໄປໂຮງຮຽນ, ແຕ່ລາວຍັງຕ້ອງໃຊ້ເວລາລົມກັບພໍ່ແມ່ຜູ້ປົກຄອງຢ່າງອົດທົນ. ລາວເລົ່າເຖິງເລື່ອງລາວຄວາມສຳເລັດຂອງຄົນໃນເມືອງທີ່ໄດ້ຮຽນສູງໆ, ຍົກຕົວຢ່າງໃຫ້ເຫັນວ່າຄວາມຮູ້ສາມາດນຳພາຊີວິດໄປສູ່ສິ່ງທີ່ດີກວ່າໄດ້ແນວໃດ. ລາວພະຍາຍາມເຮັດໃຫ້ເຫັນພາບວ່າ ການສຶກສາບໍ່ໄດ້ແຍ່ງຊິງວັດທະນະທຳປະເພນີໄປ, ແຕ່ຊິຊ່ວຍໃຫ້ເດັກນ້ອຍສາມາດສືບທອດ ແລະ ພັດທະນາສິ່ງເຫຼົ່ານັ້ນໃຫ້ດີຂຶ້ນໄດ້. ແຕ່ຄວາມທ້າທາຍທີ່ໃຫຍ່ທີ່ສຸດຂອງລາວ ຄືການຜະເຊີນກັບຄວາມເຊື່ອງົມງວາຍທີ່ຢູ່ຄູ່ກັບຊີວິດຊາວບ້ານ, ບໍ່ວ່າຊິເປັນເລື່ອງເຈັບປ່ວຍ, ການປູກຝັງ ຫຼື ແມ້ແຕ່ປາກົດການທຳມະຊາດ, ທຸກສິ່ງລ້ວນຖືກຕີຄວາມຜ່ານຄວາມເຊື່ອເໜືອທຳມະຊາດ. ເວລາເດັກນ້ອຍບໍ່ສະບາຍ, ພໍ່ແມ່ມັກຊິພາໄປຫາໝໍຜີທີ່ຢູ່ທ້າຍໝູ່ບ້ານ, ເຮັດພິທີໄລ່ວິນຍານຮ້າຍ ແທນທີ່ຈະພາໄປສະຖານີອະນາໄມທີ່ຢູ່ບໍ່ໄກ. ເມື່ອເກີດນ້ຳຖ້ວມ ຫຼື ໄພແລ້ງ, ເຂົາເຈົ້າຈະເຊື່ອວ່າເປັນຍ້ອນເຈົ້າທີ່ເຈົ້າທາງບໍ່ພໍໃຈ, ຕ້ອງມີການບວງສວງເສັ້ນໄຫວ້ ແທນທີ່ຈະຫາທາງປ້ອງກັນ ຫຼື ແກ້ໄຂຕາມຫຼັກວິຊາການ. ຄູອາທິດຮູ້ດີວ່າ ອັນນີ້ບໍ່ແມ່ນເລື່ອງງ່າຍທີ່ຈະປ່ຽນແປງຄວາມຄິດທີ່ສືບທອດກັນມາຫຼາຍຊົ່ວອາຍຸຄົນ. ມັນຄືການທ້າທາຍຮາກຖານທາງຄວາມຄິດ ແລະ ວິຖີຊີວິດຂອງເຂົາເຈົ້າໂດຍຕົງ. ຄູອາທິດເລີ່ມຕົ້ນສອນວິຊາວິທະຍາສາດໃຫ້ເດັກນ້ອຍຢ່າງເຂັ້ມຂຸ້ນ, ໂດຍເນັ້ນການທົດລອງງ່າຍໆທີ່ເດັກນ້ອຍສາມາດລົງມືເຮັດເອງໄດ້. ລາວສອນເລື່ອງວົງຈອນຊີວິດຂອງພືດ, ການປະສົມດິນເພື່ອເພີ່ມຜົນຜະລິດ, ຫຼັກການງ່າຍໆຂອງສຸຂະອະນາໄມ ແລະ ຄວາມສຳຄັນຂອງການຮັກສາພະຍາບານເມື່ອເຈັບປ່ວຍ. ລາວພະຍາຍາມເຊື່ອມໂຍງວິທະຍາສາດເຂົ້າກັບຊີວິດປະຈຳວັນຂອງເຂົາເຈົ້າໃຫ້ຫຼາຍທີ່ສຸດ. ແຕ່ການປ່ຽນແປງຄວາມເຊື່ອທີ່ຝັງເລິກນັ້ນຍາກແສນຍາກ. ບາງຄັ້ງເມື່ອຄູອາທິດພະຍາຍາມອະທິບາຍເລື່ອງເຊື້ອໂລກ ຫຼື ປາກົດການທຳມະຊາດດ້ວຍເຫດຜົນທາງວິທະຍາສາດ, ຊາວບ້ານບາງຄົນກໍຮູ້ສຶກບໍ່ພໍໃຈ ແລະ ເບິ່ງວ່າລາວກຳລັງດູໝິ່ນຄວາມເຊື່ອຂອງເຂົາເຈົ້າ. ເຂົາເຈົ້າເຊື່ອວ່າສິ່ງທີ່ຄູສອນນັ້ນຂັດຕໍ່ສິ່ງທີ່ບັນພະບຸລຸດສອນມາ. ບາງຄອບຄົວເຖິງຂັ້ນບໍ່ໃຫ້ລູກໄປໂຮງຮຽນ ໂດຍອ້າງວ່າຄູສອນແຕ່ເລື່ອງໄຮ້ສາລະ, ບໍ່ໄດ້ສອນເລື່ອງທຳມາຫາກິນ ຫຼື ເລື່ອງການນັບຖືຜີບັນພະບຸລຸດ. ມີຢູ່ເທື່ອໜຶ່ງ ເກີດໂລກລະບາດລຶກລ້ຳໃນສັດລ້ຽງຂອງຊາວບ້ານ, ໂດຍສະເພາະໝູ ແລະ ໄກ່. ສັດລົ້ມຕາຍເປັນຈຳນວນຫຼາຍ, ສ້າງຄວາມເສຍຫາຍຢ່າງໜັກ. ຄູອາທິດພະຍາຍາມອະທິບາຍວ່າ ອັນນີ້ຄືໂລກລະບາດທີ່ເກີດຈາກເຊື້ອໂລກ, ແນະນຳໃຫ້ຊາວບ້ານແຍກສັດປ່ວຍ, ເຮັດຄວາມສະອາດຄອກ ແລະ ປຶກສາເຈົ້າໜ້າທີ່ສັດຕະວະແພດເພື່ອສັກຢາກັນພະຍາດ. ແຕ່ຊາວບ້ານສ່ວນໃຫຍ່ກັບເຊື່ອໝໍຜີປະຈຳໝູ່ບ້ານ ທີ່ບອກວ່າເປັນການກະທຳຂອງຜີປອບທີ່ມາເອົາຊີວິດສັດ. ເຂົາເຈົ້າຈັດການເຮັດພິທີບວງສວງ, ເສັ້ນໄຫວ້ ແລະ ຈູດທູບທຽນໄລ່ຜີປອບ. ເມື່ອສັດຕາຍໄປຫຼາຍຂຶ້ນເລື້ອຍໆ, ຄູອາທິດກໍຮູ້ສຶກເສຍໃຈ ແລະ ທໍ້ແທ້, ແຕ່ລາວກໍຍັງຄົງພະຍາຍາມອະທິບາຍດ້ວຍຫຼັກການວິທະຍາສາດ. ເຫດການນີ້ເຮັດໃຫ້ຊາວບ້ານບາງສ່ວນຍິ່ງບໍ່ພໍໃຈລາວ, ຄິດວ່າລາວບໍ່ໃຫ້ກຽດຄວາມເຊື່ອຂອງເຂົາເຈົ້າ, ແຖມຍັງແນມວ່າລາວເປັນຄົນແປກໜ້າທີ່ມາທຳລາຍປະເພນີ. ບາງຄົນນິນທາລັບຫຼັງ, ບາງຄົນກໍເວົ້າຕໍ່ໜ້າແບບບໍ່ໄວ້ວາງໃຈ, ແລະ ບາງຄັ້ງເດັກນ້ອຍໃນໂຮງຮຽນກໍຖືກພໍ່ແມ່ຫ້າມບໍ່ໃຫ້ໄປສຸງສິງກັບຄູອາທິດ. ຄູອາທິດຮູ້ສຶກໂດດດ່ຽວ ແລະ ທໍ້ແທ້ຫຼາຍເທື່ອ, ນ້ຳຕາຄໍເບົ້າເມື່ອເຫັນຄວາມດື້ດ້ານ ແລະ ອະຄະຕິ. ແຕ່ລາວກໍຍັງຈຳຄຳໝັ້ນສັນຍາທີ່ໃຫ້ໄວ້ກັບຕົນເອງວ່າ ຊິເປັນແສງສະຫວ່າງນຳທາງໃຫ້ກັບເດັກນ້ອຍໃນດິນແດນຫ່າງໄກແຫ່ງນີ້. ລາວໄດ້ຮັບກຳລັງໃຈຈາກອາຈານເພັດທີ່ເຂົ້າໃຈສະຖານະການດີ ແລະ ຈາກເດັກນ້ອຍບາງຄົນທີ່ເລີ່ມເປີດໃຈຮັບຟັງສິ່ງທີ່ລາວຖ່າຍທອດ. ເຖິງແມ່ນຊິພົບກັບຄວາມຍາກລຳບາກ ແລະ ຄວາມບໍ່ພໍໃຈ, ຄູອາທິດກໍຍັງບໍ່ຍອມແພ້. ລາວຮູ້ວ່າການປ່ຽນແປງຕ້ອງໃຊ້ເວລາ, ຄວາມອົດທົນ ແລະ ການພິສູດໃຫ້ເຫັນຈິງ. ໃນທີ່ສຸດ, ຈຸດປ່ຽນກໍມາເຖິງເມື່ອມີເດັກນ້ອຍໃນໝູ່ບ້ານຄົນໜຶ່ງ, ຊື່ຄຳມີ, ລົ້ມປ່ວຍໜັກດ້ວຍອາການໄຂ້ສູງ ແລະ ໄອບໍ່ເຊົາ. ພໍ່ແມ່ຂອງຄຳມີເຊິ່ງເປັນຜູ້ທີ່ເຊື່ອໃນໝໍຜີຢ່າງແຮງກ້າ, ໄດ້ພາຄຳມີໄປຫາໝໍຜີຫຼາຍເທື່ອ, ເຮັດພິທີບວງສວງຕ່າງໆນານາ, ແຕ່ອາການຂອງເດັກນ້ອຍກໍບໍ່ດີຂຶ້ນ, ມີແຕ່ຊິຊຸດລົງເລື້ອຍໆ ຈົນເກືອບໝົດລົມຫາຍໃຈ. ຄູອາທິດໄດ້ຍິນຂ່າວ, ລາວຮູ້ສຶກເປັນຫ່ວງຫຼາຍ, ລາວຕັດສິນໃຈຍ່າງໄປເຮືອນຄຳມີ, ພະຍາຍາມອ້ອນວອນຂໍຮ້ອງໃຫ້ພໍ່ແມ່ພາຄຳມີໄປໂຮງໝໍທີ່ຢູ່ໃນເມືອງ. ລາວອະທິບາຍຢ່າງໃຈເຢັນເຖິງສາເຫດຂອງໂລກໄພໄຂ້ເຈັບ ແລະ ຜົນປະໂຫຍດຂອງການຮັກສາໂດຍແພດແຜນປັດຈຸບັນ. ດ້ວຍຄວາມໝົດຫວັງ ແລະ ເຫັນລູກຊຸດໜັກລົງທຸກທີ, ພໍ່ແມ່ຂອງຄຳມີຈຶ່ງຕັດສິນໃຈລອງຟັງຄຳແນະນຳຂອງຄູອາທິດ. ຫຼັງຈາກໄດ້ຮັບການຮັກສາຈາກແພດທີ່ໂຮງໝໍ, ຄຳມີກໍຄ່ອຍໆມີອາການດີຂຶ້ນຢ່າງໜ້າອັດສະຈັນ ແລະ ເຊົາປ່ວຍໃນທີ່ສຸດ. ເຫດການນີ້ໄດ້ສ້າງຄວາມປະທັບໃຈ ແລະ ຄວາມຕື່ນຕົວໃຫ້ກັບຊາວບ້ານເປັນຢ່າງຫຼາຍ. ເຂົາເຈົ້າໄດ້ເຫັນດ້ວຍຕາຂອງຕົນເອງວ່າ ການແພດສະໄໝໃໝ່ ແລະ ວິທະຍາສາດ ສາມາດຊ່ວຍຊີວິດຄົນໄດ້ຈິງ, ຕ່າງຈາກພິທີກຳທີ່ເຄີຍເຮັດມາ. ຄວາມສຳເລັດນີ້ໄດ້ທຳລາຍກຳແພງຄວາມເຊື່ອທີ່ງົມງາຍລົງໄປບາງສ່ວນ. ນັບຕັ້ງແຕ່ນັ້ນມາ, ຊາວບ້ານກໍເລີ່ມເປີດໃຈໃຫ້ກັບຄູອາທິດຫຼາຍຂຶ້ນ. ເຂົາເຈົ້າເລີ່ມສົ່ງລູກຫຼານມາໂຮງຮຽນຫຼາຍຂຶ້ນ ແລະ ຍັງໄດ້ປຶກສາຄູອາທິດກ່ຽວກັບບັນຫາຕ່າງໆໃນຊີວິດປະຈຳວັນ, ບໍ່ວ່າຊິເປັນເລື່ອງການກະເສດທີ່ຢາກເພີ່ມຜົນຜະລິດ, ເລື່ອງສຸຂະພາບເມື່ອມີຄົນເຈັບປ່ວຍ ຫຼື ແມ້ແຕ່ເລື່ອງການສຶກສາຕໍ່ຂອງລູກຫຼານ. ຄູອາທິດໄດ້ສອນໃຫ້ເຂົາເຈົ້າຄ່ອຍໆຮຽນຮູ້ທີ່ຈະຄິດຢ່າງມີເຫດຜົນ, ຕັ້ງຄຳຖາມກັບສິ່ງທີ່ບໍ່ເຂົ້າໃຈ ແລະ ຊວນໃຫ້ຫາຄຳຕອບດ້ວຍວິທີການທາງວິທະຍາສາດ ແລະ ຫຼັກຖານທີ່ຈັບຕ້ອງໄດ້. ຫຼາຍປີຜ່ານໄປ, ຄູອາທິດກໍຍັງຄົງສອນຢູ່ທີ່ໂຮງຮຽນແຫ່ງນີ້. ໝູ່ບ້ານນີ້ໄດ້ປ່ຽນແປງໄປຫຼາຍ, ມີເສັ້ນທາງທີ່ດີຂຶ້ນ, ມີໄຟຟ້າໃຊ້, ມີສັນຍານໂທລະສັບ ແລະ ທີ່ສຳຄັນທີ່ສຸດຄື ຄວາມຮູ້ ແລະ ວິທະຍາສາດໄດ້ເຂົ້າມາແທນທີ່ຄວາມເຊື່ອທີ່ງົມງາຍໃນຫຼາຍໆດ້ານ. ເດັກນ້ອຍລຸ້ນໃໝ່ເຕີບໃຫຍ່ຂຶ້ນມາພ້ອມກັບແນວຄິດທີ່ທັນສະໄໝ ແລະ ເຫດຜົນ. ຊາວບ້ານພ້ອມທີ່ຈະຮຽນຮູ້ສິ່ງໃໝ່ໆ ແລະ ພັດທະນາຕົນເອງ, ໂດຍມີໂຮງຮຽນເປັນສູນກາງການຮຽນຮູ້ຂອງຊຸມຊົນ. ຄູອາທິດບໍ່ໄດ້ພຽງແຕ່ສອນໜັງສື, ແຕ່ລາວໄດ້ເປັນຜູ້ບຸກເບີກໃນການນຳເອົາຄວາມຮູ້, ວິທະຍາສາດ ແລະ ແນວຄິດທີ່ກ້າວໜ້າໄປສູ່ເຂດທຸລະກັນດານ. ລາວໄດ້ພິສູດໃຫ້ເຫັນວ່າ ການສຶກສາຄືພະລັງທີ່ຍິ່ງໃຫຍ່ທີ່ສຸດ. ວິກິດການຕ່າງໆທີ່ເຄີຍຖືກຕີຄວາມດ້ວຍຄວາມເຊື່ອທີ່ງົມງາຍ, ບັດນີ້ກັບກາຍເປັນບົດຮຽນທີ່ສອນໃຫ້ຊາວບ້ານໃຊ້ເຫດຜົນ ແລະ ວິທະຍາສາດໃນການແກ້ໄຂບັນຫາ. ວຽກຂອງລາວພິສູດໃຫ້ເຫັນວ່າ ເຖິງແມ່ນການຕໍ່ສູ້ກັບຄວາມເຊື່ອເກົ່າໆຊິຍາກລຳບາກພຽງໃດ, ແຕ່ດ້ວຍຄວາມຕັ້ງໃຈ, ຄວາມອົດທົນ ແລະ ການນຳການສຶກສາມາໃຊ້ຢ່າງຖືກຕ້ອງ. ຝາກກົດໄລ, ກົດແຊ, ກົດຕິດຕາມ, ຂໍຂອບໃຈ.